ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງຝັ່ງລາວ ຝັ່ງໄທ ແລະ ທັງຕ່າງປະເທດ. ຕອນແລງໆ ສາວສຸກອອກມາເອົາເຄື່ອງເນາະພີ່ນ້ອງ, ພໍດີເອື້ອຍໝີເພິ່ນຝາກເຄື່ອງມາໃຫ້ແຕ່ທາງຝັ່ງໄທ. ເອື້ອຍໝີເພິ່ນມາຕໍ່ພາສປອດເນາະພີ່ນ້ອງ, ແລ້ວກະເອົາເຄື່ອງຝາກແກັບມາສົ່ງລົງຄິວລົດຫຼັກ 3 ແລ້ວກະຝາກລົດຕູ້ມາ. ເມື່ອກີ້ນີ້ສາວສຸກກະໄດ້ໂທຖາມລົດຕູ້ແລ້ວ, ລົດຕູ້ເພິ່ນວ່າໃກ້ຈະຮອດແລ້ວ, ສາວສຸກກະເລີຍອອກມາລັດຖ້າເນາະ. ແຕ່ຍັງຄອຍເບິ່ງຍັງບໍ່ເຫັນພີ່ນ້ອງ, ເພິ່ນວ່າໃກ້ຊິຮອດ ຈະຮອດໃສ. ໜ້າຈະແມ່ນຄັນນີ້ເລີຍພີ່ນ້ອງ. ໂຮງງານນິຄອນ ໂຮງງານກ້ອງ ລົດຫຼາຍແທ້ບາດ. ເອົາຖົງເຄື່ອງນັ້ນແຫຼະ. ລົດຫຼາຍແທ້ ຂ້າມທາງຍາກຂະໜາດເລີຍວັນນີ້ພີ່ນ້ອງ. ໜັກເຕີບຢູ່ ຫາມຊ່ອຍກັນ. ມາເບິ່ງນຳກັນເນາະພີ່ນ້ອງວ່າແມ່ນຫຍັງເນາະ ໜັກໆ. ຝົນຕົກຫາກະເຊົາພີ່ນ້ອງ, ເບິ່ງນ້ຳອັ່ງເບິດ. ນ້ອງນ້ອຍໄຖນາຄາດນາກະຝົນຕົກພີ່ນ້ອງເອີຍ, ຕົກຫ້ຳເບິດເລີຍ. ໄປ ບັດນີ້ເຮົາຊິເມືອແກະເບິ່ງນຳກັນພີ່ນ້ອງວ່າແມ່ນຫຍັງເນາະ. ຮອດແລ້ວແມ່ ເຄື່ອງມັນມີຝາກມາ ເອົາໄປລັດເອົາກີ້ນີ້ ລົດຫຼາຍໆ. ມາຮອດກໍບໍ່ລໍຊ້າເດ້ພີ່ນ້ອງ ແກະເບິ່ງນຳກັນເລີຍ. ແມ່ຫວາກະລືມທັກທາຍສະບາຍດີພີ່ນ້ອງ FC ອີກແລ້ວ. ສະບາຍດີ. ລືມທັກທາຍສະບາຍດີພີ່ນ້ອງ FC. ພີ່ນ້ອງ ໄຂອອກມາກໍຊິເຫັນກ່ອງອັນນີ້ເລີຍເນາະ. ພໍດີເອື້ອຍໝີເພິ່ນນະ ໄດ້ເອົາກ່ອງຂອງຝາກໄວ້ໃຫ້ສາວສຸກເນາະພີ່ນ້ອງ. ພໍດີທາງຮ້ານ J&S ເນາະ ເພິ່ນຝາກຂອງຕອບແທນນ້ຳໃຈທີ່ສາວສຸກຖ່າຍແບບເສື້ອຜ້າໃຫ້ເພິ່ນເນາະພີ່ນ້ອງ. ຝາກມາໃຫ້ ເພິ່ນວ່າເປັນຜະລິດຕະພັນບຳລຸງຫຍັງຈັກຢ່າງນີ້ແຫຼະພີ່ນ້ອງ, ບຳລຸງຜິວບໍເນາະ. ດຽວເຮົາມາແກະເບິ່ງນຳກັນວ່າເປັນແບບໃດເນາະ. ກ່ອງກະບໍ່ໜັກແຮງປານໃດພີ່ນ້ອງ. ເອື້ອຍໝີກໍເລີຍໄດ້ໂອກາດຝາກໝາກມ່ວງມາໃຫ້ເຮົາເລີຍ. ຢູ່ບ້ານແຟນເອື້ອຍໝີມີຕົ້ນໝາກມ່ວງສອງຕົ້ນເນາະພີ່ນ້ອງ, ມ່ວງຂຽວໃຫຍ່ ດົກໆ. ເອື້ອຍໝີນະອອນຊອນ ເອົາໄປຂາຍກໍຄືຊິບໍ່ມີຄົນຊື້ ເພາະວ່າໝາກມ່ວງເປັນຫຼາຍປີນີ້ເນາະແມ່ເນາະ. ກໍເລີຍຢາກຝາກມາໃຫ້ນ້ອງໆໄດ້ກິນ ແລ້ວກໍແບ່ງເພື່ອນບ້ານນຳພີ່ນ້ອງ. ມາເບິ່ງນຳກັນ ໜ່ວຍໃຫຍ່ຂະໜາດເລີຍ. ໜັກໝາກມ່ວງນີ້ໄດ້ຢູ່ 10 ໂລ ເພາະວ່າໝາກໜຶ່ງກໍໄດ້ເກືອບໂລແລ້ວແມ່ເນາະ. ໃຫ້ແມ່ເພິ່ນເອົາໄປແບ່ງແຈກຢາຍເພື່ອນບ້ານກ່ອນ. ໃຫ້ເດັກນ້ອຍມາເອົາຕິ ໃຫ້ ຮ້ອງໃຫ້ລູກເພິ່ນມາເອົາຢູ່ພີ້ກໍໄດ້. ພີ່ນ້ອງ ຊິໃຫ້ເບິ່ງໜ່ວຍໃຫຍ່ສ່ຳໃດ ນີ້ ສອງໜ່ວຍມັນໂລປາຍພຸ້ນໄດ໋ແມ່. ສອງໜ່ວຍນີ້ເນາະ ພີ່ນ້ອງ ໃຫຍ່ແຮງ ໜ່ວຍໜຶ່ງປະມານ 6 ຂີດ 7 ຂີດ. ໃຫຍ່ແທ້. ກົ້ນເພິ່ນເຫຼືອງແລ້ວ ເອົາມາບົ່ມແລ້ວກະສຸກເລີຍນີ້ພີ່ນ້ອງ. ຖ້າຢາກໃຫ້ສຸກໄວ ເຮົາກໍຄືຕັດຫົວເພິ່ນເນາະ ປາດຫົວເພິ່ນອອກ. ໂອ້ ຫຼາຍຂະໜາດພີ່ນ້ອງ. ເຮົາກໍຊິບົ່ມໄວ້. ຮະ ໜ່ວຍນີ້ສຸກແລ້ວເດ້ ພ້ອມກິນເລີຍໂຕນີ້ພີ່ນ້ອງ. ກິ່ນກຳລັງອອກ ນິ້ມໆ ເຫຼືອງໆ ພໍດີເລີຍ. ວ້າວ ໄດ້ຢູ່ 20 ກວ່າໜ່ວຍພຸ້ນບໍ. ໃຫ້ແມ່ເພິ່ນເລືອກແບ່ງໃຫ້ເພື່ອນບ້ານກ່ອນ. ນີ້ ໂຕນີ້ຫັ້ນໜວມເລີຍ ໜ່ວຍໃຫຍ່ເຕັງ ສຸກແລ້ວ. ໃບໝີ່ບໍ່ໄດ້ໃສ່ທັງເທິງເນາະ. ວ້າ ຫຼາຍອີ່ຫຼີ ກິນບໍ່ທັນດອກພີ່ນ້ອງ ແບ່ງເພື່ອນບ້ານນຳ. ມາແກະເບິ່ງກ່ອງໂຕນີ້ເລີຍ ວ່າເປັນກິບເຊັດອີ່ຫຍັງເນາະ ຜະລິດຕະພັນແບບໃດອັນນີ້. ໜຽວໝາກມ່ວງເດ້ພີ່ນ້ອງ ໜຽວຢາງໝາກມ່ວງ. ໂອ້ ເປັນຖົງ ນີ້ຕຸກກະຕາໝີໜ້າຮັກຂະໜາດເລີຍ ມີສອງຖົງເດີພີ່ນ້ອງ. ວ້າ ຕາຮັກແຮງ. ມາເບິ່ງທາງໃນເນາະ ມືສາວສຸກກໍມີແຕ່ຢາງໝາກມ່ວງຕິດ. ປ້າ ໝາເປົ່າໄປເຫົ່າກັບເຈົ້າເຮືອນບໍ. ເປົ່າ ເປົ່າ. ໂອ້ ເປັນກ່ອງແບບນີ້ພີ່ນ້ອງ ສົ່ງກິນບໍ່ນີ້? ຄໍລາເຈນ ຜະລິດຕະພັນເສີມອາຫານຄໍລາເຈນ ເພິ່ນວ່າເນາະ. ໂປຣໄບໂອຕິກ ດີຕໍ່ສຸຂະພາບຫັ້ນນະພີ່ນ້ອງ. ໂອ້ ນຳເຂົ້າຈາກປະເທດຍີ່ປຸ່ນ ນຳເຂົ້າຈາກປະເທດຍີ່ປຸ່ນເລີຍພີ່ນ້ອງ ຂອງດີເນາະ. ສົ່ງກິນບໍ່ນີ້? ຮັບປະທານວັນລະໜຶ່ງຊ້ອນຕວງ ລະລາຍນ້ຳ ເພິ່ນວ່າເນາະ ນ້ຳອຸນຫະພູມທຳມະດາ ຫຼື ນ້ຳເຢັນ ພີ່ນ້ອງ. ອໍ ລາຄາຄືຊິແພງ ສາວສຸກຍັງບໍ່ໄດ້ເຄີຍກິນເລີຍແບບນີ້ນະ. ບຳລຸງຜິວບໍ? ດຽວມາເບິ່ງໂຕນີ້ຕໍ່ເລີຍ. ໂອ້ ເປັນກ່ອງຄືກັນພີ່ນ້ອງ. ອັນນີ້ຄືສະຄັບເນາະ ແມ່ນບໍ່? ບໍ່ແມ່ນສະຄັບ ເຊຣັມທາຜິວ ພີ່ນ້ອງ ທາແລ້ວຜິວຄືຊິຂາວເນາະ. ນີ້ ເປັນເຊຣັມພ້ອມບຳລຸງຜິວ. ບາດນີ້ແລ້ວ ສາວສຸກກະຊິຜິວຂາວໃສງາມນຳເພິ່ນແລ້ວເນາະພີ່ນ້ອງ. ແລ້ວກະອັນນີ້ທາຜິວ ຜິວກະຊິໄດ້ຂາວງາມບາດນີ້. ແມ່ນວ່າເອີ້ນເດັກນ້ອຍເພິ່ນມາເອົາໝາກມ່ວງພີ່ນ້ອງ. ເອົາໃສ່ກ່ອງນ້ອຍນີ້ໃຫ້ເພິ່ນນຳ. ເອົາໝາກມ່ວງໄວ້ລະ. ສະບາຍດີພີ່ລູກ. ສະບາຍດີ ສະບາຍດີກ່ອນ. ສະບາຍດີເດີປ້າລຸງ. ເອົາບໍ່ລະ ໝາກມ່ວງມາກິນເອົາບໍ່? ເອົາຈັກໜ່ວຍ? ຮະ ເອົາບໍ່ ໄດ້ບໍ່? ສອງ ສອງໜ່ວຍ ຈະອົມເອົາໂລດ. ແຕ່ວ່າ ອັນເຮືອນນັ້ນເພິ່ນຍັງບໍ່ມາ ຍັງບໍ່ໄດ້ມາ ມາຈະເອົາໃຫ້ ເຮືອນນັ້ນເພິ່ນຍັງ ເພິ່ນຈັ່ງມາ ໃຫ້ເຮືອນລະສອງໜ່ວຍເນາະ. ເອີ ເຮືອນລະສອງໜ່ວຍ ສອງໜ່ວຍ. ແມ່ນວ່າຍັງຊິໄປແບ່ງຢູ່ທາງໃນໝູ່ບ້ານນຳເນາະ. ເອີ ເອົາລູກ ເອົາໂຕອັນນັ້ນໃຫ້ເພິ່ນນຳ ປົນກັນ. ໂຕນີ້ເຫີບພ້ອມກິນແລ້ວ. ຮະ ເນີນຖ່າຍ ເນີນຖ່າຍ ເຈົ້າກໍຕ້ອງ ຈັ່ງໃດລະ ຂອບໃຈເດີ. ອ້າວ ເອົາໝ່ວງເມືອປັນແມ່ກິນເດີ. ເຂົາຊິມາສົ່ງເດີ. ໂຍງເລີຍ ເກັບໄປຕໍ່ໄວ້. ຄືອີກເຮືອນໜຶ່ງເພິ່ນບໍ່ຢູ່ເນາະພີ່ນ້ອງ ເພິ່ນຍັງໄປຕົກກາເນາະ. ແລ້ວເຮົາຊິແບ່ງໃຫ້ເພິ່ນອີກ ຍັງອີກສອງເຮືອນ. ແລ້ວກະແມ່ຫວາເຂົ້າໃນບ້ານ ແມ່ຫວາກະຊິໄປແບ່ງເຂົາເຈົ້າທາງໃນໝູ່ບ້ານນຳ ເຮືອນລະໜ່ວຍສອງໜ່ວຍ ປັນກັນກິນເນາະ. ເພິ່ນຍ່າງມາຫຼິ້ນເນາະພີ່ນ້ອງ ໃຫ້ໝາກມ່ວງເພິ່ນມາກິນນຳ. ເອົ້າ ເອົາ ເລີຍ. ໃຈຫຼາຍ ເສຍດາຍ ໂຕນີ້ມັນໝວມ ໝວມເນາະ. ໂດຍ ໂດຍ. ຍັງບໍ່ໄດ້ເຮັດໜ້າບໍ່ອ້າຍສອນເພັດ? ບໍ່ ຍັງບໍ່ໄດ້ເຮັດ. ໄປເມືອງໄທຢູ່. ຮະ? ກຳລັງລໍບັດ. ໂອ້ ກຳລັງລໍບັດ ຊິໄປທຳງານໄທແລ້ວບັດນີ້ນະ. ໂດຍ ໂດຍ. ໂອ້ ອ້າຍສອນເພັດຊິໄປທຳງານໄທແລ້ວ. ໜ່ວຍນີ້ໝວມແຮງເນາະ. ກຳລັງລໍບັດ. ຈັ່ງໃດກະເດີນທາງປອດໄພເດີອ້າຍສອນເພັດເດີ. ຫາເງິນຄຳໂຊກໝານ. ໂຊກໝານລ່ຳລວຍເດີ ຫາເງິນຫັ້ນເດີ. ພີ່ນ້ອງ ແມ່ຫວາເພິ່ນປອກເບິ່ງ ມັນໝວມໂຕນີ້ແມ່. ໝວມ ເອົາປອກໄປໃຫ້ໄກ່ກິນ. ເອົາໄປໃຫ້ໄກ່. ມັນເຕັງກັນເນາະແມ່ເນາະ. ເອົາໄປໃຫ້ໄກ່. ບັດນີ້ເຮົາກະຊິມາປອກໝາກມ່ວງຊິມກັນເລີຍ. ເອື້ອຍໝີເພິ່ນວ່າມີໂຕທີ່ບົ່ມສຸກມາແລ້ວພ້ອມກິນເນາະ ປາດກິນໄດ້ເລີຍ. ກະໜ້າຈະແມ່ນໜ່ວຍທີ່ມັນໝວມກີ້ນີ້ເນາະແມ່ເນາະ ໄປໃຫ້ໄກ່ແລ້ວ ແລ້ວກະໜ່ວຍນີ້ຍັງບໍ່ໄດ້ໝວມປານໃດພີ່ນ້ອງ ກິນໄດ້. ເດ້ ຕົ້ນໃຫຍ່ແລ້ວເດ້ ຕົ້ນໝາກມ່ວງອັນນີ້ເດ້ ຕົ້ນນີ້ກະແມ່ນ. ໂອ້ ມີອີກຕົ້ນໜຶ່ງທີ່ເຮົາກຳລັງປູກພີ່ນ້ອງ ໝາກມ່ວງຂຽວໃຫຍ່ນີ້ເນາະ. ເຮົາຄິດວ່າໝາກມ່ວງຫຍັງ? ນີ້ ເຫຼືອງພີ່ນ້ອງ. ໝາກມ່ວງອັນນີ້ກະຄັນບົ່ມສຸກກະແຊບຫວານເດ້ພີ່ນ້ອງ. ຄັນກິນອັນແບບວ່າກອບໆດິບໆກະຫວານຄືກັນ ແບບຍັງບໍ່ທັນເຫຼືອງ ແຕ່ມັນກະຫວານ. ບາດເພິ່ນຊິສຸກນີ້ປະບໍ່ເກີນສອງມື້ ສຸກກິນບໍ່ທັນເລີຍແຫຼະແມ່. ເອີ ເຮົາກະປັນເພື່ອນບ້ານກິນນຳ. ຈັກໜ້ອຍແມ່ຫວາກະຫິ້ວກະເຕງເຂົ້າບ້ານໃຫ້ເຮືອນລະໜ່ວຍ. ເອື້ອຍໝີເພິ່ນກະວ່າແບ່ງເພື່ອນບ້ານກິນນຳ ມັນຫຼາຍເພິ່ນວ່າ. ອອນຊອນ ບໍ່ຮູ້ຊິເກັບໄປໃສ ຫຼາຍກະຫຼາຍກະດໍແມ່ເອີຍ ໝາກມ່ວງປີນີ້ເນາະ. ໝາກມ່ວງກິນຫຼາຍປີນີ້ ຂາຍບໍ່ອອກ. ໝາກມ່ວງໄຂ່ ໝາກມ່ວງຫຍັງກະເຕັມເລີຍ. ຫຼາຍອີ່ຫຼີພີ່ນ້ອງ ສະບາຍດີເດີ. ໂອ້ ຫຼາຍແຮງ ມ່ວງ. ເຈົ້າເພິ່ນເອີ້ນພັນຫຍັງເນາະອັນນີ້? ຂຽວໃຫຍ່. ແມ່ນເຮົາເອີ້ນເອງບໍ່? ເອົາແມ່. ຕະກີ້ເຫັນເຂົາເຈົ້າຂາຍນະ ໂລ ແພງເດ້ເນາະ 30 ຜູ້ໃດ 30-40 ພັນ ປະມານໂລ 40 ບາດພຸ້ນນະ ຖືວ່າແພງເດ້ນີ້ພີ່ນ້ອງ. ຫຼືວ່າເຮົາຊິເຮັດອາຊີບໃໝ່ ອາຊີບເສີມບໍ່? ໄປປາດຂາຍຢູ່ໜ້າໂຮງຮຽນ ຖົງລະ ອາຊີບໃໝ່ 5,000 ກີບ. ເອົ້າ ພີ່ນ້ອງ 5,000 ກີບກະຖືກໄດ໋ ເຮົາເຮັດຂາຍ ເພາະວ່າດຽວນີ້ເຂົາເຈົ້າຂາຍໃນລໍ້ເຂັນນະ ຊາເລັງນະ. ແພງເດ້ ເຂົາເຈົ້າຂາຍ ໝາກ 15 ພັນ. ເອົ້າ ໝາກມ່ວງກັນແກ້ວຂະໝິ້ນໄດ໋ ໝາກ 15 ນະ. ມາຊີມເບິ່ງພີ່ນ້ອງ. ປ້າ ເປັນໄດແມ່? ປ່ຽວຫວານ ເປັນຕາແຊບ ແບບແຊບແຮງພີ່ນ້ອງ. ເພາະວ່າມັນກະບໍ່ຫວານ ບໍ່ຫວານຈຽບ. ຍັງຫົວແມ່ຫວາວ່າຫວານຈຽບເດ້ພີ່ນ້ອງ. ແມ່ເຈົ້າໄດ້ຍິນໃຜເວົ້າ? ແມ່ກະເວົ້າເອງນີ້ແຫຼະ. ຮູ້ຈັກຄົນຫວານຈຽບ ຫົວແມ່ຫວາພີ່ນ້ອງ. ພໍດີແຊບພີ່ນ້ອງ. ມັນຊິມີປ່ຽວໜ້ອຍໜຶ່ງ ມັນບໍ່ຫວານລ້ວນ. ປ່ຽວຫວານແຊບ. ໜ່ວຍໜຶ່ງນີ້ກິນອີ່ມຢູ່ສາມສີ່ຄົນພຸ້ນໄດ໋ພີ່ນ້ອງເອີຍ. ໜ່ວຍໃຫຍ່ຮະ. ໜ່ວຍໃຫຍ່. ອັງເປົາໄປໃສແລ້ວເນາະ? ອັງເປົາ ອັງເປົາ ອັນນີ້ ປາດກິນກັບສົ້ມ ແຕ່ວ່າບໍ່ສົ້ມໄດ໋ນີ້ພີ່ນ້ອງ ມັນຊິເລີ່ມມັນໆ ຫວານໆ ແລ້ວ. ໂອ້ ອັງເປົາກິນໄດ້ລົງເລີຍ. ມາອັນບໍ່? ພໍແລ້ວ. ເອີ ລູກດຽວອີກບໍ່? ມັນຫວານ ແລ້ວມັນຫວານເນາະ. ແລ້ວຈະກິນອີກ. ເອີ ກິນອີກບໍ່? ລ້າງມືກ່ອນພີ່ນ້ອງເອີຍ. ເຂົ້າແລ້ວນີ້ ເຂົ້າແລ້ວເດີ. ປາໂທ້ ພີ່ນ້ອງເອີຍ ເບິ່ງນີ້ ໃຫຍ່ກວ່າມືອີກ. ຄົນຊອດແລ້ວ. ມາປີນັ້ນກະໜ່ວຍໃຫຍ່ແບບນີ້ແຫຼະ ແມ່ເອົາໃຫ້ແອດລົດ ໃຫ້ແອດລົດ. ໂອ້ຍ ໝາກມ່ວງໃຫຍ່ແທ້ໆ ຂອບອົກຂອບໃຈເດີ. ບໍ່ເຄີຍເຫັນໝາກມ່ວງໃຫຍ່ແທ້ເທື່ອ ພີ່ນ້ອງເອີຍ. ເອົາໃຫ້ແອດລົດໜ່ວຍໃຫຍ່ຂະໜາດນັ້ນ. ຕະກີ້ຫາບໍ່ເຄີຍກິນເນາະ ກິນຄັ້ງແລກນະ ແຊບ ຕາແຊບແທ້ໆ ພີ່ນ້ອງເອີຍ. ມັນເຫີມ ມັນເຫຼືອງໜ້ອຍໜຶ່ງ ກິນນີ້ແຊບ. ແມ່ນ ມັນກອບ. ອັນນີ້ກັບ ມັນຈະບໍ່ປ່ຽວ ມັນຈະບໍ່ປ່ຽວ ບໍ່ປ່ຽວແຮງ ມັນເຫີມ ມັນແກ່ນະ. ໜ່ວຍນີ້ ໃນມັນກະຊັບໆໆ ຕາມແຄມມັນໄວ້. ເອີ ມື້ນີ້ກະຖືວ່າດີໃຈຫຼາຍເນາະພີ່ນ້ອງ ໄດ້ຜະລິດຕະພັນຂອງດີໆ ທາງຮ້ານ JNS ເພິ່ນຝາກມາໃຫ້ ກະດີອົກດີໃຈຫຼາຍ. ສາວສຸກກະຊິໄດ້ສວຍໄດ້ງາມຄືເພິ່ນແລ້ວບາດນີ້ ເພິ່ນຝາກຂອງດີມາໃຫ້ໃຊ້ແມ່. ເພິ່ນຍັງຊິໃຫ້ສາວສຸກຖ່າຍແບບອີກຕໍ່ໄປ ເພິ່ນວ່າ. ສົງໄສສາວສຸກຜິວຄ້ຳຫຼາຍເນາະພີ່ນ້ອງ ບາດນີ້ກະຜິວຊິໃສອອຮ່າຂຶ້ນແລ້ວນີ້. ດີໃຈຫຼາຍໆເນາະ ທີ່ວ່າເພິ່ນຮັກແພງເນາະພີ່ນ້ອງ. ແມ່ຈະເບິ່ງໃຫ້ໃຫຍ່. ໂຕນີ້ແກ່ຈັດແລ້ວໂຕນີ້ ບົ່ມໄວ້ເລີຍ. ແມງຍັງບໍ່ທັນໄດ້ເຈາະພີ່ນ້ອງ ເຮົາເອົາລົງໄວນະ ຖ້າເອົາລົງຊ້າແລ້ວແມງມັນຂຽວເນາະ. ເພິ່ນຈອງ ແມງວັນທອງ. ແມ່ນ ແມງວັນທອງ ແມງວັນຂຽວ. ສຳລັບມື້ນີ້ຂໍກາບຂອບບຸນຂອບຄຸນທາງຮ້ານເຈນເອັສຫຼາຍໆເດີ ຂໍໃຫ້ຂາຍດີເປັນເທນ້ຳເທທ່າເດີ ເຮັງໆລວຍໆຂຶ້ນກວ່າເກົ່າເດີ ແລະຂໍຂອບບຸນຂອບຄຸນເອື້ອຍໝີກັບແຟນເອື້ອຍໝີຫຼາຍໆເດີ ຝາກໝ່ວງມາໃຫ້ເນາະ ຂໍໃຫ້ເຮັງໆລວຍໆ. ສຳລັບຄລິບນີ້ຝາກກົດໄລກົດແຊເປັນກຳລັງໃຈໃຫ້ຄອບຄົວສາວສຸກແດ່ເດີ ພໍ່ແມ່ພີ່ນ້ອງ. ສະບາຍດີ. ສະບາຍດີ. ບາຍບາຍ.